ສະຫວັດດີ ສະບາຍດີທຸກຄົນ. ຕອນນີ້ກຳລັງເລີກງານ ທຳງານຢູ່ທີ່ເດີມເນາະ ຍັງທຳງານຢູ່ທີ່ເດີມຢູ່ ສະໝຸດປາການນັ້ນເອງ. ຂັບອອກໄປແລ້ວກັບມາອີກ. ໄປ ໄປ ໄປ. ຕອນນີ້ກຳລັງເດີນກັບບ້ານ ກຳລັງເດີນກັບບ້ານຢູ່ເນາະ. ນີ້ກໍຈະເຫັນລົດຈອດກັນລຽງເລີຍ ເພາະວ່າແຖວນີ້ມັນເປັນບ້ານເອື້ອອາທອນເນາະ ກໍຈະມີຄົນມາເຊົ່າ ສ່ວນມາກຈະເປັນໂຮງງານ ຄົນໂຮງງານມາເຊົ່າ ເພາະວ່າເຂດນີ້ເປັນເຂດອຸດສາຫະກຳເນາະ ໂຮງງານແຖວບາງປູ ເຂດບາງປູນັ້ນເອງ. ບັນຍາກາດ ບັນຍາກາດປະມານນີ້ທຸກຄົນ. ບໍ່ຮູ້ຈະເຮັດຄລິບຫຍັງເນາະ ຫ່າງຫາຍຈາກການທຳຢູທູບນີ້ນານມາກເລີຍ. ຍັງຢາກທຳຢູ່ເດ້ພີ່ນ້ອງ ແຕ່ວ່າບໍ່ຮູ້ຈະທຳຫຍັງ ກໍມີແຕ່ເລີກງານທຳງານແຄ່ນີ້ເນາະ. ຖ້າເມື່ອກ່ອນທີ່ຢູ່ປາຈີນຍັງມີເວລາໄດ້ເບິ່ງຂ່າວນັ້ນຂ່າວນີ້ ມີຫຍັງມາເວົ້າສູ່ຟັງ ແຕ່ຕອນນີ້ຄືບໍ່ຮູ້ຂ່າວໆຫຍັງເລີຍ ແທບບໍ່ມີເວລາເລີຍພີ່ນ້ອງ. ເລີກງານຫຍັງນີ້ກໍຄືເຂົ້າຫ້ອງ ອາບນ້ຳນອນ ຕື່ນນອນກະໄປທຳງານແຄ່ນັ້ນ ຄືເວລາມັນບໍ່ມີເລີຍເນາະ. ມັນຈະຕ່າງຈາກທີ່ເຮົາທຳງານຕອນເຊົ້າ ແລະ ຕອນແລງເຮົາເລີກງານ ຕອນຄ່ຳເຮົາກໍຍັງມີເວລາທຳຄລິບນັ້ນຄລິບນີ້ໃຫ້ FC ໄດ້ຮັບຊົມເນາະ. ຕອນນີ້ບໍ່ມີເລີຍ ຄືເປັນປີແລ້ວເນາະ ຫ່າງຫາຍຈາກການທຳຢູທູບເປັນປີແລ້ວ ແຕ່ວ່າຖ້າມີເວລາກໍຈະເຮັດລົງນັ້ນເອງເນາະ ພີ່ນ້ອງ. ກໍຄືແບບນີ້ ຍ່າງກັບຫ້ອງຄົນດຽວ ບັນຍາກາດກະແບບນີ້ ບາງຄົນກໍອອກໄປທຳງານແລ້ວເນາະ ເພາະວ່າຕອນນີ້ມັນຕີ 4 ກວ່າແລ້ວເນາະ. ທຳງານ ເຂົ້າງານບ່າຍ 3 ເລີກງານບໍ່ເປັນເວລາເນາະ. ຖ້າລູກຄ້າຫຼາຍ ເປັນງານຮ້ານອາຫານ ຖ້າລູກຄ້າຫຼາຍ ລູກຄ້າບໍ່ໝົດ ປິດຮ້ານບໍ່ໄດ້ ກໍຕີ 4 ຕີ 5 ປະມານແບບນີ້ພີ່ນ້ອງ. ຄືແບບວ່າລູກຄ້າເຍອະມາກ ເໜື່ອຍ. ຖາມວ່າເໜື່ອຍໄໝ? ເໜື່ອຍເນາະ ເໜື່ອຍ. ການທຳງານຮ້ານອາຫານມັນຈະວຸ່ນວາຍ ມັນຈະວຸ່ນວາຍນັ້ນເອງ ເພາະວ່າມັນເປັນງານທີ່ບໍລິການ ແບບວ່າມັນຕ້ອງເຮັດໃຫ້ໄວ ໃຫ້ທັນໃຈລູກຄ້າ ປະມານນັ້ນ. ອາຫານທຸກຢ່າງ ອາຫານມາກໍຕ້ອງຟ້າວເຮັດ ຟ້າວເຮັດນະ ມັນເຮັດໃຫ້ມັນຂ້ອນຂ້າງວຸ່ນວາຍ ເພາະວ່າເປັນງານທີ່ເພື່ອນຮ່ວມງານຫຼາຍຄົນເອງ ບາງຄັ້ງສື່ສານກັນບໍ່ເຂົ້າໃຈ ເຮັດຫຍັງຜິດພາດກໍຈະມີປາກມີສຽງກັນ ປະມານນັ້ນ ປະມານນັ້ນເນາະ. ງານຮ້ານອາຫານ ງານຫຼາຍຄົນ ຕ່າງຈາກທີ່ເຄີຍຢູ່ແຕ່ເກົ່າ ທີ່ເຄີຍຢູ່ແຕ່ເກົ່າເນາະ ເພາະວ່າຕອນຢູ່ປາຈີນກໍທຳແຄ່ຄົນດຽວ ເຮົາຈະບໍ່ກົດດັນກັບເພື່ອນຮ່ວມງານ ແຕ່ເຮົາຈະໄປກົດດັນເລື່ອງງານ ຫຼືວ່ານາຍຈ້າງ ປະມານນັ້ນ. ແຕ່ວ່າຢູ່ນີ້ເຮົາກໍຕ້ອງກົດດັນເລື່ອງງານ ກົດດັນກັບງານ ກົດດັນເລື່ອງເພື່ອນຮ່ວມງານອີກເນາະ ເພາະວ່າການຈະເຮັດໃຫ້ຖືກໃຈຄົນຫຼາຍຄົນນະມັນຍາກ ການສື່ສານກັນຖ້າບໍ່ເຂົ້າໃຈກໍຍາກອີກ ກໍມີປາກມີສຽງກັນ ກໍເຮັດໃຫ້ບໍ່ເຂົ້າໃຈກັນ ແບບວ່າຮ້າຍກັນ ມັນກໍຕ້ອງແບບວ່າ ຖ້າຄົນເຄີຍຢູ່ກັບເພື່ອນຮ່ວມງານຫຼາຍຄົນຈະເຂົ້າໃຈເນາະ ບາງຄົນກໍບໍ່ໄດ້ວ່າຈະໃຈດີຂະໜາດນັ້ນ ບາງຄົນກໍບໍ່ໄດ້ຊັບພອດ ບໍ່ໄດ້ໃຈດີຂະໜາດນັ້ນເນາະ. ບາງຄັ້ງເຮັດຜິດໄປກໍວ່ານິດໆໜ້ອຍໆ ກໍເວົ້າດີໆກໍໄດ້ ແຕ່ກໍບໍ່ ກໍໃຊ້ອາລົມ ບາງຄົນກໍໃຊ້ອາລົມ ບາງຄົນກໍກົດດັນເນາະ ເຮັດນັ້ນເຮັດນີ້ອອກມາບໍ່ທັນກໍກົດດັນ ປະມານນັ້ນ. ທຳໄມມັນເໝັນຈັງ? ບາຍບາຍ. ຫ້ອງອະ.